ຍັງກຳລັງເຊັດຫູກັນຢູ່. ແຕ່ວ່ານັ່ງຊິເລີກລຳໂພງເພງ ເຊັດຢູ່. ກຳລັງເຊັດ ກຳລັງຖູ. ເຊັດຢູ່ບໍ່ອີໂມນະ? ຮະ ໂອ້ຍເນາະ. ເວລາເຊັດເດີອີໂມແມ່ນະ. ເຊັດແຮງເລີຍບາດນີ້ ມັນອອກເດ້. ເຮົາມັນອອກ. ໂອ້ ແຮງກະ ໂອ້ ແຮງບໍ່ດັນວ່າ ຊິໄກແມ່ນະ. ຮະ ເຮົາກໍລອງນັ່ງເບິ່ງ ລອງນັ່ງເບິ່ງ. ເຄັ່ງຢູ່ນີ້ ກໍຢູ່ນີ້ ເຄັ່ງ. ປົກກະຕິແລ້ວ ຖືວ່າຕາເຈົ້າມັນປົກກະຕິເບິດແລ້ວ ເລືອດກໍມາປົກກະຕິແລ້ວ ວ່າແມ່ນບໍ່? ເລືອດ 28 ເປີເຊັນ. 28 ໂອ້ ສ່ຳປົກກະຕິແລ້ວ. ເອົ້າ ພີ່ນ້ອງເອີຍເນາະ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຮອບໜຶ່ງ ພີ່ນ້ອງເອີຍເນາະ. ເອົາ ມາພໍ້ມາເຈີກັບຊ່ອງຂອງບ່າວຍາວໃນຕອນນີ້ ພີ່ນ້ອງເອີຍ. ທາງບ່າວຍາວເອງກະມາຢູ່ໂຮງໝໍເນາະ ຫຼັງຈາກທີ່ຫ່າງຫາຍໄປຫຼາຍມື້ເຕີບ ພີ່ນ້ອງເອີຍເນາະ. ທາງບ່າວຍາວເອງກະເລີຍມາຢ້ຽມມາຢາມນ້ອງເພິ່ນອີກທີ ວ່າຊິໄດ້ອອກມື້ໃດ ພີ່ນ້ອງເອີຍ. ແລ້ວກະພຸ້ນແຫຼະ ພີ່ນ້ອງເອີຍ ຊິແລ່ນລົງໄປຫາ ຊິແລ່ນໄປຫາທາງພໍ່ຊ່າງພຸ້ນແຫຼະ. ເຫັນເພິ່ນກຳລັງເຈາະນ້ຳເຈາະໃນກັນຢູ່ເນາະ. ພໍດີມາຢ້ຽມມາຢາມນ້ອງເພິ່ນ ແລ້ວກະສັ່ງອອກໄປເນາະ. ໄປ ພີ່ນ້ອງເອີຍເນາະ. ໂອ້ໂຕ ອອກຊີເຈນຫຼາຍດີອັນນີ້ເນາະ. ມີຫຍັງມານີ້ ຂອງຂວັນຈາກຮ້ານອາຫານນ້ຳຍ່ອຍ. ໂອ້ ໄປ ໄປ. ໄປນັ່ງທີ່ກໍໄດ້ໄໝ? ເອົາ ເຈົ້າເຄີຍມາແລ້ວບໍ່? ເຈົ້າເຄີຍມາບໍ່ເກົ່າ? ມາກັບໃຜ? ມາຕອນນັ້ນເດ້. ອອກທາງນອກ. ຮະ? ຍັງກຳລັງເຊັດຫູກັນຢູ່. ແຕ່ວ່ານັ່ງຊິເລີກລຳໂພງເພງ ເຊັດຢູ່. ກຳລັງເຊັດ ກຳລັງຖູ. ເຊັດຢູ່ບໍ່ອີໂມນະ? ຮະ ໂອ້ຍເນາະ. ເວລາເຊັດເດີອີໂມແມ່ນະ. ເຊັດແຮງເລີຍບາດນີ້ ມັນອອກເດ້. ເຮົາມັນອອກ. ໂອ້ ແຮງກະ ໂອ້ ແຮງບໍ່ດັນວ່າ ຊິໄກແມ່ນະ. ຮະ ໃຫ້ມັນຊົນແພງເມຍອີ່ຫຼີໂລ. ເອົາບາບ ເອົາ ແນວນີ້ແຫຼະເນາະ ຍາມນີ້ ໃຄແດ່ບໍ່? ເປັນຈັ່ງໃດ? ສະບາຍດີເດີລະ ສະບາຍດີ ສະບາຍດີ ສະບາຍດີເນາະ. ອັນນີ້ບໍ່ ໝ່ອງເພິ່ນຜ່າຕັດນະ? ບໍ່ແມ່ນ ຫຍິບຊື່ນີ້ ຫຍິບຊື່ບໍ່? ບ່ອນໃດ ບ່ອນນີ້ ຜ່າຂ້າງຢູ່ບໍ່? ໂດຍ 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 ໃຄແດ່ບໍ່? ຍຸບລົງບໍ່? ຟັງສຽງກ່ອນ ຟັງສຽງກ່ອນເນາະ. ອັນນີ້ບໍ່ໄດ້ບວມປານໃດແລ້ວບໍ່? ບໍ່ ມັນລົງແລ້ວ ມັນຍຸບແລ້ວ. ຍຸບແລ້ວບໍ່? ຈັກມື້ແລ້ວລວມມັນຜ່າຕັດ? ເປັນສີ່ຫ້າແລ້ວເນາະ ສີ່ຫ້າມື້ແລ້ວເດ້. ເອື້ອຍນີ້ລະມາ ຈັກມື້ເອື້ອຍຈະມາ? ເປັນຫຍັງ ລົດລົ້ມບໍ່? ລາວມາ ລົດລົ້ມໄປລາວກະ ລົດຕຳໄປ ໃຄແດ່ລະບໍ່? ຕຳແນວນີ້ ອັນນີ້ນະ ມືນຕາ ມືນຕາໄດ້ລະບໍ່? ບໍ່ໄດ້ອັນນັ້ນເລີຍບໍ່? ບໍ່ໄດ້ພໍ້ອັນໝູ່ນັ້ນເລີຍ. ເຫຼືອໄວ້ແຕ່ແວ່ນ ອັນດຽວ. ມືນຕາໄດ້ລະບໍ່? ມືນໄດ້ໜ້ອຍດຽວ ແລ້ວກະແສບມືນຕາ. ໂດຍ. າງນີ້ຕາມມານີ້ ແຕ່ນີ້ຊື່ນເບິດແລ້ວ ປົກກະຕິເບິດແລ້ວ. ຍ່າງໄດ້ລະບໍ່? ຍັງ. ໃຫ້ເຮົາຍົກເອົາຂຶ້ນຈັ່ງນີ້ ຍົກຂຶ້ນເຈັບບໍ່? ເອີ ກະເຈັບແນວມັນແຫຼະເນາະ ບໍ່ເຈັບແລ້ວເງິດ. ອັນເຫຼັກນີ້ໃສ່ຮອດໃສ ຮອດໃສ? ໃສ່ສະເພາະລຳນີ້ບໍ່? ນ້ອງວ່າພີ້ແຫຼະ ນັອດແປດໂຕ ນັອດແປດໂຕ. ເພິ່ນເອົາຮູບມາໃຫ້ເບິ່ງບໍ່? ໄປເອໂກ ໄປສ່ອງໄຟວ່າ. ອໍ ໄປເບິ່ງ ອັນນີ້ບໍ່ເຫັນດອກ ໄດ້ຍິນແຕ່ໝູ່ເວົ້າ. ໄປເອໂກເພີ່ມເຕີມບໍ່? ອໍ ໄປສ່ອງໄຟເບິ່ງ ແລ້ວກໍກວດເລືອດ. ເອີໆ ຮູບນຳຂ້ອຍກໍມີ ທຳຢາກເບິ່ງ. ນີ້ບໍ່ຕ້ອງເບິ່ງ. ເອີ ສົດໆເລີຍ. ໃສ່ຕອນຜ່າແດງໆເລີຍບໍ່? ເອີ ສົດໆເລີຍຂອງຂ້ອຍ. ເອົາໄປເລີຍຈຶ່ງເບິ່ງ. ເອີ ເພິ່ນຖ່າຍຕອນຜ່າເລີຍ. ເຫັນຮອດຕອນຫຍິບເລີຍເນາະ. ບໍ່ເຫັນຕອນຫຍິບ ເຫັນແຕ່ຕອນຊາວບ້ານຂັນ. ລຸ້ນ ເອົາອັນນັ້ນຫັນເລີຍ ລຸ້ນອັນຫຍັງ ສະຫວັນ ສະຫວັນ ອອດໆເລີຍບໍ່? ເອີ ຟັງສຽງຕາຢ້ານເນາະ. ເອົາ ຖືວ່າໄຄແດ່ແຫຼະເນາະ. ແລ້ວບາດນີ້ ວັນເວລາເດ້ ວັນເວລາມື້ກັບມື້ຫຍັງເດ້ ຮູ້ແລ້ວບໍ່? ເພິ່ນຍັງບໍ່ໃຫ້ຄຳຕອບ. ຮະ? ເພິ່ນຍັງບໍ່ໃຫ້ຄຳຕອບ. ເພິ່ນຍັງບໍ່ໃຫ້ຄຳຕອບ. ເຮົາໄປປຶກສາກັບເພິ່ນ ເພິ່ນວ່າໃຫ້ໄປປຶກສາໝໍຜູ້ຜ່າພຸ້ນ. ມັນຂຶ້ນຢູ່ກັບ ສະພາບຮ່າງກາຍ ຮ່າງກາຍເຈົ້າ ຖ້າເຈົ້າວ່າໂອເຄບໍ່ ກໍເມືອໄດ້ ບໍ່ໄດ້ວ່າຫຍັງ. ແຕ່ຖ້າເຈົ້າເມືອຮັກສາຢູ່ ມັນມີສາລົງສາລາບໍ່ ຢູ່ບ້ານເຈົ້າກໍໄດ້ຄືກັນ ປະມານນັ້ນ. ແລ້ວໄປລ້າງບາດ ລ້າງບາດລ້າງແຜກໍຄືຢູ່ສາລາກໍໄດ້ຫັ້ນນະ. ມັນບໍ່ໄດ້ກ່ຽວເດ້ ເພາະວ່າເຈົ້າຢາກຢູ່ເຮືອນຍາມໃດກໍໄດ້ເດ້ ໂຮງໝໍນະ ເພິ່ນບໍ່ໄດ້ວ່າຫຍັງເດ້. ແມ່ນ ຢູ່ກັບວ່າແຜເຮົາ ແມ່ນ ໃກ້ດີແລ້ວ ເຮົາຮັກສາໄດ້ສ່ຳໃດ. ເມືອຮັກສາຢູ່ບ້ານກໍມີແພດມີໝໍ ມີແບບວ່າສຸກສາລາຊີ້ນະ ເຮົາຫາເພິ່ນຂຶ້ນມາລ້າງບາດລ້າງແຜໃຫ້ກໍໄດ້. ເພາະວ່າຖ້າເພິ່ນບອກວ່າເມືອເດີນັ້ນຍາກ. ແຕ່ວ່າຢູ່ເດີເນາະ. ເອີ ເພາະວ່າເພິ່ນກໍຢາກໃຫ້ດີໃຫ້ເຊົາຄັກຢູ່ແລ້ວ. ນັ່ງໄດ້ແລ້ວບໍ່? ນັ່ງໄດ້. ນັ່ງເບິ່ງດູ ນັ່ງເບິ່ງດູ. ໄດ້ຈັກມື້? ເພາະວ່າມັນເຄັ່ງໄຂໃນຫຍິບເຫຼັ້ນ. ນັ່ງໄດ້ປະມານຈັກນາທີ? ບໍ່ຫານາທີເນາະ. ຮະ? ເອົາ ກໍລອງນັ່ງເບິ່ງ ລອງນັ່ງເບິ່ງ. ເອີ ມັນເຄັ່ງຢູ່ນີ້ກັບຢູ່ນີ້. ມັນເຄັ່ງ. ປົກກະຕິແລ້ວ ຖືວ່າຕາເຈົ້າມັນປົກກະຕິເບິດແລ້ວ ເລືອດກໍມາປົກກະຕິແລ້ວ ວ່າແມ່ນບໍ່? ເລືອດ 28 ເປີເຊັນ. 28 ໂອ້ ສ່ຳປົກກະຕິແຫຼະ ມີແຕ່ບຳລຸງເອົາ. ບໍ່ໄດ້ໃສ່ອີກຕິບັດ? ບໍ່ໄດ້ໃສ່ເດ້ 28 ແຫຼະ ເລືອດຄົນເຮົາປົກກະຕິກໍມີແຕ່ 30 ໂອເຄແລ້ວ ຂາດໄປ 2 ເຊັນໜຶ່ງ ມີແຕ່ເຮົາບຳລຸງເອົາ ແລ້ວມັນກໍຂຶ້ນມາເອງເນາະ ເພາະວ່ານ້ອງເຕເພິ່ນຍັງນ້ອຍຢູ່ເດ້ ແຕ່ວ່າຍັງຟື້ນຟູເກີດໄດ້ຢູ່ ຄືກໍລະນີພໍ່ເຖົ້າບໍ່ຍາວກັບແມ່ບໍ່ຕຽງນະ ບໍ່ໄດ້ນະ ຕ້ອງເຕີມ ເພິ່ນເຖົ້າເດ້ ເພິ່ນເຖົ້າແລ້ວເດ້ ມັນບຳລຸງຍາກ. ແມ່ນ. ຖືວ່າອັນນີ້ບໍ່ຫຍິບ ອັນນີ້ບໍ່ໄດ້ແມ່ນເນາະ ຜ່າຕັດ ອັນນີ້ນະ ຮູ້ສຶກແຕ່ຕອນອັນນີ້ແຂ້ງຫັກ ຈັກອີ່ຫຍັງຊິຖືກ ເພາະວ່າຮູ້ສຶກມັນເປັນຮູອັນນີ້ເດ້ ຕອນເພິ່ນຕັດສົ່ງອອກຢູ່ພຸ້ນນະ. ເປັນຮູບໍ່? ມັນກໍເປັນຮູແບບນີ້ ເປັນຮູປະມານ ກໍຊິບາດແຜໃຫຍ່ເຕີບໄດ໋ ຂ້ອຍເບິ່ງ ຕັ້ງແຕ່ຫຍິບ. ທາງລຸ່ມພຸ້ນລະ ຖ້າແມ່ນວ່າເຫັນກໍຫຍິບອີກເຂັມໜຶ່ງພຸ້ນເນາະ ໃນລຸ່ມ. ແລ້ວເຫຼັກນີ້ເຮົາໃສ່ຊິຕະຫຼອດເລີຍບໍ່ ຫຼືວ່າຈັ່ງໃດ? 8 ເດືອນ. 8 ເດືອນ. ປີໜຶ່ງ 8 ເດືອນ ຫາປີໜຶ່ງ. ຖ້າເຮົາຍ່າງໄດ້ປົກກະຕິບໍ່? ແມ່ນ ເພາະວ່າເຮົາໃສ່ຕະຫຼອດບໍ່ໄດ້ເດ້. ບໍ່? ເພາະວ່າແນວມັນຊິເຈັບ ແນວມັນຊິໜາວເດ້ ຍາມໜາວ ມັນເຢັນເນາະ ຍາມໜາວເຢັນ ເຈັບ ເຢັນຄືນ້ຳກ້ອນ ແລ້ວມັນກໍຊິເຈັບປານໃດ ແບບວ່າ ຕາມເພິ່ນວ່າດອກວ່າ ຮູ້ສຶກເຢັນຢູ່ບໍ່ຊະ? ທ່ານໄດ້ຮູ້ບໍ່? ຍັງເຈັບຢູ່ເນາະ ຮູ້ສຶກເຈັບມາກກວ່າແລ້ວຕອນມັນຮ້ອນຢູ່. ຮູ້ສຶກຄັນ ຍິກໆ. ຄັນເດ້ ມັນເລີ່ມຈາກຕົກເກັດແລ້ວ ຄືກັນກັບແຜເຮົາອັນນັ້ນເນາະ ມັນກໍຍັງຄັນ. ທຳມະດາແລ້ວ ບໍ່ໄດ້ຖືວ່າມີຫຍັງເປັນຫ່ວງນະ. ຖືວ່າໂອເຄແລ້ວເນາະ. ແມ່ນ ຈະໂອເຄແລ້ວ ບໍ່ໄດ້ມີຫຍັງ. ຮ່າງກາຍ ມີໃຜແດ່ຈະມາຢ້ຽມມັນ? ເຂົາ ມຸກ ສາວມຸກກັບ ສາວນວນ. ເຮົາຢູ່ໄກຄັບເນາະ ມີຜູ້ນີ້ຟັງສຽງໃຫ້ໄດ້ບໍ່? ມາເປັນ ນີ້ໄມ້ນີ້ ມັນນ້ອຍ ນີ້ ມັນນີ້ ນີ້ ທາງນີ້. ນ້ຳນີ້ 10 ປາຍມື້ໄດ້ບໍ່ໄດ້ອາບເນາະ. ໄດ້ເຊັດເອົານະ ໄດ້ເຊັດເອົາເນາະ. ຖ່າຍຫຍັງກໍແມ່ນຢູ່ໃນແພມເພີດຢ່າງດຽວບໍ່? ແມ່ນ. ຍັງບໍ່ໄດ້ຖ່າຍຈັກເທື່ອ ຈັກວ່າແຕ່ ຖ່າຍໝົດ ຫຼາຍເທື່ອແລ້ວ. ໄປ ມື້ໜຶ່ງ ເຮັດ ເທື່ອ ເຈົ້າເຮັດແນວໃດ? ຖ່າຍແພມເພີດ ຖ່າຍໃສ່ແພມເພີດເລີຍ. ມັນຍາກຫຼາຍເນາະ. ມ້ຽນເອງ ເຮົາແບກໄປໂຊ ໄປຖິ້ມ ໄປຖິ້ມໃຫ້. ມັນເຮົາໄປບໍ່ໄດ້ເນາະ. ເອີ ມ້ຽນເອງ ເພາະວ່າມັນແຂງໄດ້ ຍ່າງບໍ່ໄດ້ ແຕ່ວ່າບໍ່ກ່ຽວກັບແຂງກໍຊິຍ່າງໄດ້ຢູ່ເນາະ. ແຕ່ວ່າໂຊກຮ້າຍກໍຍັງມີໂຊກດີຢູ່ນະເຈົ້າ. ລອງເຕັກເດີ ຜູ້ຊົນນະ. ອັນນັ້ນຊົນແບບວ່າບໍ່ມີຄູ່ກໍລະນີເລີຍເນາະ. ບໍ່ມີເລີຍ. ໜີໂຕນີ້ເນາະ ຫົວແຕກເນາະ. ຈັກເຂັມເລີຍ? ຈັກເຂັມ? ເກົ້າ. ເກົ້າ ປາກອີກ. ອັນນັ້ນຊົນອັນນີ້ນະ. ບໍ່ຮູ້ວ່າລົດຫຍັງເນາະ ແຕ່ລາວນະລົດຈັກ. ກິນເຂົ້າກັບຫຍັງຊະ? ກິນເຂົ້າຕົ້ມ ກິນ. ຮະ? ກິນເຂົ້າຕົ້ມ. ກິນເຂົ້າຕົ້ມ. ເຂົາມາແຈກ. ໂອ້ ເມື່ອວານເພິ່ນແຈກບໍ່ ຫຼືວ່າ? ແຈກ ໄປເອົາ. ມັນມີອັນໜ່ວຍງານເພິ່ນມາແຈກບໍ່? ພວກໃຈບຸນ. ເຈັບແອວ. ນອນແລ້ວບໍ່? ນອນແລ້ວ. ບໍ່ໄຫວແລ້ວເນາະ ເມື່ອຍກໍນອນແລ້ວແຫຼະ. ເຈັບແອວ. ມັນຕຶງມັນຫຍັງ. ນອນ ນອນ ນອນ. ຕຶງກໍນອນກ່ອນ. ຮ້ອນຈັ່ງໃດເນາະ ນອນເຫື່ອອອກຂ້າງຫຼັງນີ້. ເລີ່ມຮ້ອນແລ້ວ. ອັນນີ້ ມື້ນີ້ວັນອັງຄານ ອັນຢານີ້ເພິ່ນໄປໃສ່ມື້ໜຶ່ງຈັກເທື່ອ? ເພິ່ນວິດແທງຢູ່ນີ້ ຕອນໃສ່ເລືອດ ວິດໃສ່ຢູ່ນີ້ເລືອດເລີຍ ບາດແລ້ວເຂັມມັນຫຍັງວະ? ເຂັມມັນຫັກ. ແມ່ນ ເຂັມມັນຄົດ ເຂັມຢາຫັ້ນນະ. ຂອງດີອີກເດ້. ເຂັມມັນຄົດ ບໍ່ ແທງຕັ້ງແຕ່ຢູ່ພຸ້ນ. ເອີ ໂອ້ ຄັນບໍ່ເຂົ້າມັນບໍ່ຫັກເນາະ. ມາໃສ່ຢູ່ນີ້ ໃສ່ຢູ່ນີ້ແລ້ວມັນຕັນ ມື້ວານນີ້ແຫຼະ ຕັນ ມື້ວານນີ້ໄປເອໂກເບິ່ງນະ ມັນຕັນ ແລ້ວເພິ່ນມາແທງຢູ່ນີ້ ມາແທງຢູ່ນີ້ແຮ່ງທໍລະມານ ຕອນໃສ່ຢາ ມັນເຈັບ. ແຕ່ລະມື້ເຮົາຕ້ອງມາຍື່ນເອົາຢາບໍ່? ບາງມື້ກໍໄປຍື່ນ ບາງມື້ເພິ່ນກໍບໍ່ໄດ້ບອກ ແຕ່ວ່າເພິ່ນບອກໄປຍື່ນ ເຮົາຈັ່ງໄປນະ. ມີແຕ່ຄ່າຫືດຄ່າຢານີ້ເສຍມື້ຕໍ່ມື້ໄດ້ເນາະ. ແມ່ນ. ມື້ ແຕ່ລະມື້ ມື້ເບິດ ມື້ເທົ່າໃດ? 500,000 ຂຶ້ນເມືອ. 500,000 ແຕ່ລະມື້ເນາະ. ມັນຫຼາຍຢູ່. ເພາະມັນຍັງເລັ່ງໂຕນີ້ເດ້ ຍັງເລັ່ງອັນໂຕແຜເດ້ ຢາເລັ່ງແກ້ອັກເສບຫຍັງເດ້ເນາະ ແກ້ປວດແກ້ຫຍັງ. ແກ້ປວດຫັ້ນແຫຼະ. ໃຫ້ແຜມັນແຫ້ງໄວເດ້. ແລ້ວກໍຢາລ້າງແຜ ຈັກມື້ເພິ່ນລ້າງແຜເທື່ອໜຶ່ງ? ເພິ່ນລ້າງຕັ້ງແຕ່ມື້ຊືນນີ້ ມື້ນີ້ກໍບໍ່ໄດ້ລ້າງ ແຕ່ເກົ່າເພິ່ນວ່າບາມື້ໜຶ່ງ ມື້ນີ້ເພິ່ນຍັງບໍ່ໄດ້ລ້າງ. ເອີ ມັນເລີ່ມແຫ້ງຈັ່ງແລ້ວ. ຈັກຕິ. ກໍເລີຍຄ່ອຍໆລ້າງເອົານະ. ດີແລ້ວເນາະ ຖືວ່າຜ່ານພົ້ນມາແລ້ວລະ ມາຜ່າຕັດແລ້ວກໍແຜກໍເລີ່ມແຫ້ງເລີ່ມດີເນາະ. ເອົາເວລາກັບອີກ ຍັງບໍ່ທັນໄດ້ຮູ້ເນາະ. ວານນີ້ບໍ່ຕຽງມາບໍ່? ແມ່ນ ເພິ່ນມາ. ມາບໍ່ເບິ່ງດອກ ເພິ່ນພາໄປວຽກເພິ່ນ. ໂດຍ. ເອົາ ດຽວເພິ່ນມາລ້າງແຜ ດຽວເຮົາອອກໄປເນາະ. ມາລ້າງແຜໃຫ້ແດ່ເນາະ ໄປຂ້າງນອກນະເຮົາ ຕໍ່ກັນເນາະ. ນີ້ທາງພໍ່. ເອີ ສະບາຍດີ. ສະບາຍດີເດີເນາະ. ມາ ມີຫຍັງມານັ່ງນຳພໍ່ເຈົ້າພີ້. ເນາະ ພໍ່ກັບລູກ ລູກຊາຍກົກ ລູກຊາຍມີບໍ່? ໂອ້ ຕິດຜູ້ຫຼ້າ. ຕິດຜູ້ຫຼ້າ. ມີລູກຈັກຄົນຈັ່ງ? ມີຫ້າຄົນ. ຫ້າຄົນ. ຜູ້ຊາຍເບິດບໍ່? ບໍ່ ຊາຍສາມ ຍິງສອງ. ຊາຍສາມ ຍິງສອງ. ມາຜູ້ດຽວນີ້ບໍ່? ເມຍບໍ່ໄດ້ມາ? ໂອ້ ຄາຫຼານ ຄາຫຼານ. ຈັກມື້ແລ້ວມານີ້? ອັນນີ້ໄມ້ໃສ່ເຈົ້າປານໃດ? ຫ້າຫົກມື້ແລ້ວ. ຫ້າຫົກມື້ແລ້ວ. ມື້ໃດຊິເມືອບັດນີ້? ວ່າຈະຖ້າເມືອພ້ອມລູກນີ້ແຫຼະ. ພ້ອມກັນເລີຍ. ເມືອກໍບໍ່ມີໃຜເບິ່ງນຳ. ໂດຍ ໂດຍ. ຈັກມື້ແລ້ວຈະມາ? ຫົກມື້. ຫົກມື້ນີ້ບໍ່? ເອົາເດີນທາງອັນນັ້ນເດ້ ທາງພໍ່ເຖົ້າຈະໄດ້ ໄປ ຈັກເມືອຕອນໃດ? ບໍ່ໄດ້ມາເລີຍບໍ່? ມາຕັ້ງແຕ່ຕອນນັ້ນກັບເລີຍບໍ່? ລາວມາຈັກມື້ ທາງພໍ່ເຖົ້າເຈົ້າ? ສອງສາມມື້ແລ້ວ. ສອງສາມມື້ ປານໃດນະ? ໄປເມຍຈ້ອຍ. ບອກມັນລູກ ລູກກໍບໍ່ຈັກຫຍັງ. ບໍ່ປານໃດນະ ບໍ່ສົນໃຈນະ. ໂດຍ ມີແຕ່ທາງນີ້ວ່າຖ້າເມືອພ້ອມລູກເລີຍ ກັບອັນປາກເຊນັ້ນເລີຍ. ພຸ້ນແຫຼະ. ຖ້າເມືອພ້ອມ ສະຫຼຸບແລ້ວອອກເມືອພຸ້ນບໍ່? ຮະ? ສະຫຼຸບແລ້ວພາກັນອອກເມືອພຸ້ນບໍ່? ຄຸຍກັນແລ້ວບໍ່? ຄຸຍກັນແລ້ວ. ເວົ້າງ່າຍ ອອກຈາກໂຮງໝໍນີ້ມັນຍິງຍາວເລີຍ. ຈາກໂຮງໝໍນີ້ວ່າສອນກ່ອນ ນ້ອງແຕກ່ອນ ສອນກ່ອນ ກ່ອນ ລົດລົ້ມເດ້ ເພິ່ນເປັນໄຂ້ຢ້ານເພິ່ນ ສອນກ່ອນເລີຍ. ເພິ່ນຍັງຝັນວ່າເພິ່ນຢູ່ຫັ້ນຢູ່. ຫຶ? ຝັນວ່າຢູ່ຫັ້ນຢູ່. ຝັນເພິ່ນບໍ່ ຍັງບໍ່ມີໃຜໃຫ້ພໍ່ເພິ່ນໄປສອນ ພໍ່ເພິ່ນກໍບໍ່ໄປ. ເຮັດບໍ່ເປັນບໍ່? ບອກວ່າໃຫ້ໄປສອນລາວແຕ່ເຊົ້າ ແລ້ວກໍມາພີ້. ເອົາມາພີ້ກໍໄດ້ ນ້ອງຍັງເປັນໄຂ້ເມື່ອຄືນນີ້ແຫຼະ. ເພິ່ນເສຍ ສອງສາມມື້ແລ້ວເພິ່ນຝັນເຫັນຢູ່ຫັ້ນ. ຝັນວ່າຕົວເອງຍັງຢູ່ຫັ້ນຢູ່. ແມ່ນ. ວ່າເລື່ອງເປັນມັນກໍເປັນເບິດແຫຼະເນາະ. ເປັນເບິດ ຂຶ້ນຢູ່ກັບວ່າຜູ້ຊິເຮັດນະ ເອົາໃຈໃສ່ບໍ່. ມັນງົມງາຍກວ່າເຮົາເນາະ. ແຕ່ວ່າເຮົາຄວາມເຊື່ອນະ. ແມ່ນໆ. ໜ້າຊິມີສ່ວນຢູ່. ເອີຍ ກໍຄວາມເຊື່ອຂອງເຮົາ ເຮົາກໍເຮັດຫັ້ນແຫຼະ ຢູ່ບ້ານ ບ້ານໃດກໍເຮັດຄືກັນ. ແມ່ນ ເຮົາສອນຂວັນ ຂວັນນ້ອງນີ້ຢູ່ຫັ້ນ. ສອນຂວັນແລ້ວເພິ່ນສະບາຍໃຈຂຶ້ນນະ. ມັນຄືເປັນໄຂ້. ໂດຍ ເອົາມາຍ່າງຈັບໃຫ້ນະ ຊິນັ່ງ ຂະຫຍັບຫາພະເຈົ້າເນາະ. ໂອ້ຍເນາະ ກິນເຂົ້າກິນນ້ຳຮຽບຮ້ອຍແລ້ວບໍ່? ໂດຍ ເອົາ ມື້ນີ້ກໍອາກາດກໍທຳມະດາຢູ່ ບໍ່ຮ້ອນກໍບໍ່ໜາວປານໃດເນາະ. ລວມເບິດນີ້ກໍຕັ້ງແຕ່ຢູ່ພຸ້ນມາພີ້ກໍ 10 ປາຍມື້ເລີຍເນາະ. ແມ່ນ. 10 ປາຍມື້ ເມື່ອຍເລີຍເນາະ ສຸດໆເລີຍເນາະ. ເມື່ອຍກວ່າເຮັດວຽກອີກ. ເຮັດວຽກຍັງນັ່ງເອົາດຽວກັບເຈົ້າ. ຄືວ່ານອນຄ່ຳນອນມືດບໍ່? ຮະ? ຄືວ່ານອນຄ່ຳນອນມືດບໍ່? ແມ່ນ. ເວົ້າງ່າຍ ອັນນີ້ຈັກຊິໄປໃສເນາະ ມັນໂດດ ຈັກໜ້ອຍເຫັນຜູ້ນັ້ນມາ ເຫັນຜູ້ນີ້ມາ ມັນ ໂອ້ ເມື່ອຍ. ໂອ້ ແຕ່ເຮົາໝູ່ກໍເປັນຄືກັນ ມັນຫັ້ນ ສູນລວມໂລກມັນຢູ່ນີ້ ເຮົາມາເຫັນແລ້ວມັນກໍ ແມ່ນ ເມື່ອຍໃຈນຳຄົນອື່ນພ້ອມ. ເມື່ອຍເນາະ ໄປມື້ໜຶ່ງສອງມື້ ມາເຫັນສະພາບບໍ່ເປັນ ເມື່ອຍອີກ. ຈົນຊິ ເວົ້າງ່າຍ ຄົນບໍ່ເປັນຫຍັງນີ້ ຊິລົ້ມກ່ອນ. ແມ່ນ. ເມື່ອຍ ມັນ ເຮົານອນນັ່ງເຝົ້າເດ້ ເຮົາ ຜູ້ເຮົານີ້ ເຮົານອນບໍ່ຫຼັບບໍ່ຕື່ນເນາະ. ເປັນຄົນມາຄ້າງມາຮ້ອງ ໂອ້ຍ ທໍລະມານ ທໍລະມານທັງສອງ. ຮ້ອງໂອ້ຍ. ຄົນລົດເສຍ ບາງຄົນຫຍັງ. ແມ່ນແຫຼະເນາະ ມາມີແຕ່ສ່ວນຫຼາຍມີແຕ່ລົດເນາະ. ມີແຕ່ລົດ ມີແຕ່ປາກແຕກ ຫົວແຕກ. ແຕ່ວ່າເຫດຢູ່ນີ້ເບິດ. ເຫັນເບິດນະຫຍັງກະ. ໂຊນນີ້ເປັນໂຊນໄອ້ເກີດອຸບັດຕິເຫດບໍ່? ແມ່ນ. ລົດດຽວພວກຍັງໄດ້ຢູ່ນີ້ເບິດ ອຸບັດຕິເຫດ. ແລ້ວເລັງຫານັ່ງແຖວແມ່ນ້ຳຂອງນີ້ແຫຼະເນາະ. ຫຼືວ່າຫາສາດປູແຖວຮົ່ມໄມ້ນີ້ບໍ່? ໄມ້ ໄປນັ່ງຜູ້ດຽວກໍ ເຫງົາເລີຍເນາະ. ເຫງົາ ກໍມານັ່ງກັບລູກ. ໄປຊົ່ວຄາວແລ້ວມັນໄປຢືນ ໄປຕາກອາກາດໜ້ອຍໜຶ່ງ ເປັນຫ່ວງລູກ ຢ້ານມັນໄປໃສ່ນັ້ນໃສ່ນີ້ນະ ຮັບຍົງຮັບຢາ ຊື້ຂອງກິນ ມານັ່ງລໍລູກຢູ່ລະບຽງນີ້ແຫຼະ. ກາງຄືນຈະນອນຢູ່ໃສ ນອນນີ້ບໍ່? ບໍ່ ຄືນນີ້ບໍ່ ລົງໄປນອນພຸ້ນ. ນອນມາກາງບໍ່? ມັນຍຸງຫຼາຍ. ກາງມຸ້ງກໍບໍ່ໄດ້ເນາະ ແຄບ. ຄັນຄົນປ່ວຍບໍ່ຫຼາຍ ເພາະວ່າເຂົາໄປນອນນຳລູກຢູ່ໃນນະ. ຄົນປ່ວຍເພິ່ນຫຼາຍ ບັດນີ້ນອນບໍ່ໄດ້ ເພິ່ນນອນເກືອຍຸງຢູ່ນອກ. ແມ່ນນະ ຊ່ວງມານອນເຝົ້າພໍ່ຫັ້ນກະຈົນນອນບໍ່ໄດ້ ຍຸງປາໂດ ເນາະ ຍອມຮັບເລີຍ ຊ່ວງມາເຝົ້າພໍ່ກະ ແຕ່ວ່າເຝົ້າພໍ່ກໍບໍ່ໄດ້ເຫິງປານໃດເນາະ ສາມຄືນບໍ່ ສອງສາມ ສາມຄືນ ສີ່ຄືນນີ້ແຫຼະ. ເພາະວ່າພໍ່ລາວອາການໜັກ ລາວຢາກກັບເມືອເດ້ ລາວບໍ່ຢູ່ ລາວຮູ້ອາການແລ້ວນະ ມີແຕ່ຢາກເມືອຢ່າງດຽວ. ຮ້ອງໂອກໂອກໂອກຢູ່ເມືອຢ່າງດຽວ. ໂອ້ ຕອນພາພໍ່ມາ ເພິ່ນຮູ້ອາການເພິ່ນແລ້ວເດ້ ເພິ່ນບໍ່ຢູ່. ແມ່ນ. ເພິ່ນເມືອ ຢາກເມືອ ຢາກເມືອ. ເລີຍພາເມືອ ເມື່ອຍ. ເອົາ ຕອນນີ້ກໍໃກ້ແລ້ວລະ ຖືວ່າຜ່ານພົ້ນຈຸດທີ່ວ່າມັນຮ້າຍແຮງເນາະ. ມີແຕ່ພຸ້ນແຫຼະ ຮອດມື້ອອກກະເມືອຮັກສາຢູ່ບ້ານເນາະ. ຫັດຍ່າງຢູ່ນີ້ເນາະ. ຕ້ອງໃຊ້ໄມ້ນັ້ນແຫຼະ. ໃຊ້ໄມ້ນີ້ບໍ່? ໄມ້ ເອີ້ນວ່າສາມຂາບໍ່ ຄືສີ່ຂາ? ແມ່ນ ແມ່ນ. ກົ້ມໄປໜ້າເນາະ. ແມ່ນ. ຍັງອີກນານ ມັນເພິ່ງໄປເລື້ອຍໆ ແທກຫຼາຍຕົວນີ້ເນາະ. ແມ່ນ. ເພາະມັນຊິເຂົ້າຫຼ່ຽມເຂົ້າຊົງມັນ. ມັນຊື້ຕົວນັ້ນແຫຼະ ຫາຊື້ຕົວນັ້ນແຫຼະ 2-3 ເດືອນ. ບັດນີ້ພໍລາວເອົາເຊົາແລ້ວ ມັນຊິມາເຈັບຜ່າອອກນີ້ເນາະ. ແມ່ນແຫຼະ. ແຕ່ກະຊິໄຄກວ່າຕອນນີ້. ຮະ? ກະຊິໄຄກວ່າຕົວນີ້ຢູ່. ໄຄກວ່າຕົວນີ້ເນາະ. ແມ່ນ ເພິ່ນກໍວ່າ ເພິ່ນກໍມີວິທີຂອງເພິ່ນເນາະ. ເຈັບຢູ່ ແຕ່ວ່າຊິເຈັບໜ້ອຍກວ່າຕົວນີ້ນະ. ເພາະອັນນີ້ມັນທັງຫັກທັງເຈັບເດ້ ເຈັບບາດແຜເກົ່າອີກເດ້. ກະດູກເຈັບເນາະ. ແມ່ນ. ເນາະ ຢູ່ກະຫຼາຍມື້ຫຼາຍວັນແຫຼະພີ່ນ້ອງ ທາງນີ້ກໍໄດ້ ເຮົາບຸນກະມາຕັ້ງແຕ່ມື້ພຸ້ນແຫຼະ ມາມື້ແລກ ບໍ່ໄດ້ມາເລີຍ ເພາະວ່າເດີນທາງເຊໂປນຢ່າງດຽວ ມາເນາະ. ພໍດີແລ້ວມື້ນີ້ກໍບ່າວບຸນກໍມີທາງແມ່ໃຈດີເນາະ ມີຕູ້ ແລ້ວກໍຢູ່ທາງຕ່າງປະເທດ ເຂົາໄດ້ຝາກເງິນມາໃຫ້ ບ່າວບຸນມາມອບໃຫ້ທາງເຈົ້າ. ໂດຍ ໄດ້ ໄດ້ ເພາະວ່າລູກກໍມາ ບໍ່ນານແລ້ວລະເນາະ. ເອົາ ເວົ້າຫຼາຍຢ່າງ ເນາະ ເລີຍ ມືກໍເຈັບແດ່ເດ້ນີ້ ເປັນຫຍັງວະ? ມີດບາດ ບາດມີດ ພີ່ນ້ອງ ຕຽງທາງສອງ ບາດມີດພີ່ນ້ອງເອີຍ ແຕ່ວ່ານີ້ຍັງເລືອດອອກຢູ່ນະ. ມີຢາດີບໍ່ແພດນີ້ເນາະ? ເນາະ ກະເປັນຈຳນວນເງິນ 3 ລ້ານເດີ 3 ລ້ານກີບເນາະ. ແມ່ຕູ້ເພິ່ນຝາກມາໃຫ້ ເຈົ້າຊິອັນນ່າໃຊ້ຈ່າຍໃນໃດກໍໄດ້ ເຈົ້າບໍລິຫານເອົາເດີ. ນີ້ແຫຼະ ຄ່າເຮັດຄ່າຢານີ້ແຫຼະເນາະ ຊ່ວງນັ້ນ ໃຊ້ຈ່າຍໃນນີ້ແຫຼະ ກໍມາໃຊ້ຈ່າຍຢູ່ເຮືອນຢູ່ບ້ານຄືເກົ່າຫັ້ນນະ. ຍັງຊິໄດ້ໃຊ້ຫຼາຍເດ້ ຍັງຫຼາຍຢ່າງເນາະ ຍັງບໍ່ໄດ້ແລ້ວເດ້ນີ້. ຫຼາຍຢ່າງ. ຕອນນີ້ ຄ່າວໆນີ້ເບິດໄປເທົ່າໃດແລ້ວ? ປາຍເງິນ 20 ປາຍ ເງິນ 5-6 ລ້ານກັນໂຕ. ເພາະວ່າມັນໃຊ້ຢູ່ໃຊ້ຢາເນາະ. ຍັງດີທີ່ວ່າມີອ້າຍໆເອື້ອຍເພິ່ນມາຢ້ຽມມາຢາມນະ. ເອົາ ຍັງໄປບໍ່ລອດ ພາກັນຕາຍ ມີແນວຊິຂາຍ. ເຮັດໃຫ້ຄອບຄົວຢູ່ບ້ານມັນກໍ ເນາະ ກະເປັນຈຳນວນ 3 ລ້ານກີບ ແລ້ວມີແຕ່ໃຫ້ເຈົ້າຮັບເອົາເດີ ແລ້ວກະເຈົ້າກະບໍລິຫານເອົາເນາະ. ເບິ່ງເອົາເດີຫຼ້າເດີ. ຂອບອົກຂອບໃຈທາງຜູ້ໃຫຍ່ໃຈດີເພິ່ນເດີ. ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເອົາມາເທົ່າໃດໃຫ້ກັບຄືນໄປຮ້ອຍເທົ່າພັນເທົ່າເດີ. ໂອ້ຍເນາະ ເກັບໄວ້ດີໆເນາະ. 3 ລ້ານກີບ ມີແຕ່ແບັງ 50 ພີ່ນ້ອງ ໜາເປັນປຶກຢູ່. ເມື່ອຍແດ່ພີ່ນ້ອງ ມາຢູ່ທີ່ກໍໄດ້ເນາະ. ເພາະວ່າມັນຈັກຊິໄປໃສ ຢູ່ໂຮງໝໍ. ຄົນປົກກະຕິເນາະ ຄົນປ່ວຍມັນກໍຄົນປ່ວຍແນ່ນອນເນາະ ນັ່ງຈອບ ນັ່ງແນມຢູ່. ໂດຍ. ໂຕນັ້ນໂຕນີ້ມັນກໍທໍລະມານກວ່າຄົນປ່ວຍ. ໂດຍ ທໍລະມານ ການຫຼັບການນອນພ້ອມເນາະ. ແຕ່ວ່າເຮົາບໍ່ໄດ້ເຈັບໄດ້ປວດ ທໍລະມານຈິດໃຈຫັ້ນແຫຼະ. ໄປຍາກທີ່ມັນໜັກນີ້ ແລ້ວຄັນຫາກິນກໍຍັງຊິໄປງ່າຍແດ່ຈັກໜ້ອຍ ໄປໄດ້. ມັນດີແຮງ ບໍ່ໄດ້ຢ້ານເຫຼັກເພິ່ນມີບັນຫາ ຕ້ອງຄ່ອຍເນາະ ຊືບຊຶມກ່ອນ ຊິພານ້ອງຍ່າງ. ຕອນນີ້ເພິ່ນຍັງບໍ່ໄດ້ໃຫ້ຫັດຍ່າງເລີຍຕິ? ມີແຕ່ຄ່ອຍລະຄ່ອຍຍ່ອຍເນາະ ຄ່ອຍຍ່ອຍຂຶ້ນຍ່ອຍລົງຢູ່. ນີ້ເພິ່ນໃຫ້ພັກ ໃຫ້ມັນໄດ້ໜັກກວ່າກ່ອຍ. ໃຫ້ພັກຕົວນີ້ກ່ອນ ຕອນນີ້ມັນ ໃຫ້ມັນຕຶງເນາະ. ມັນນີ້ຄືມັນຕຶງ ເພາະວ່າຜ້າເພິ່ນຍັງຄຽນຢູ່ນະ ເອົາຜ້າເພິ່ນອອກ ເຮົາຊິອັນນີ້ໄດ້. ເພາະວ່າໂບກນີ້ກໍຫຼຸດ. ແມ່ນ. ວັນນີ້ເພິ່ນດຶງຍູ້ເຂົ້າບໍ່? ດຶງເຂົ້າຢູ່ເນາະ. ເອົາໂບກແລ້ວກໍຕ້ອງ ມັນເພິ່ນຕົວນີ້ຊິດີ. ນ້ອງໃຊ້ເວລາຢູ່. ໄປຊັ້ນເນາະ ເຮົາກໍຊິເດີນທາງໄປພຸ້ນຕໍ່ແລ້ວ. ຊິອອກໄປວຽກກ່ອນ. ວຽກຕໍ່ ຕອນແລງກໍຊິພາລູກພາເຕົ້າມາບຸນມາຕາຍງານກ່ອນ ພີ່ນ້ອງເອີຍເນາະ. ສຸດທ້າຍເນາະ. ມື້ອື່ນຕິເນາະ ສຸດທ້າຍເນາະ. ມື້ທີສອງກໍບໍ່ໄດ້ໄປ ເມຍບໍ່ສະບາຍນີ້ກໍໄດ້. ກິນເມື່ອຍ ໃສ່ສະໂລມ ສອງມື້ສາມມື້ຍັງໃສ່ຢາຢູ່ ມັນກະໜັກຄືກັນເພິ່ນ. ຕອນນີ້ສະໝອງຍັງເບີໆ ຈຳຫຍັງບໍ່ຄ່ອຍໄດ້ ນອນໄຫ້ຢູ່ ຢ້ານເປັນໂລກສະໝອງເສື່ອມ ຈຳກັນບໍ່ໄດ້. ໄປຊະເນາະ ຈັ່ງໃດກະ ບ່າວບຸນກະຂອບຄຸນ ຂອບຄຸນທາງແມ່ໃຈດີເດີເນາະ ໄດ້ຝາກເງິນມາຊົດຊ່ວຍທາງນ້ອງແຕຄອບຄົວເນາະ ຄ່າຢາ ສິ່ງທຸກຢ່າງແລ້ວ ເພິ່ນບໍລິຫານຈັດການເອງເນາະ. ຂໍຂອບຄຸນ ຂໍໃຫ້ແມ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບເຂັ້ມແຂງ ເດີນທາງໄປໃສມາໃສກໍຕະຫຼອດປອດໄພເນາະ. ສາທຸເນາະ. ໄປ ບ່າວບຸນກະລ່ຳລາແລ້ວ ພົບເຈີກັນໃໝ່ເດີພີ່ນ້ອງເນາະ. ໄປ ສະບາຍດີ ໄປ ໄປ ອອກເມືອປ້າກ່ອນເດີ. ໄປແຫຼະ ເພາະວ່າຊິແລ່ນໄປວຽກຕໍ່ເນາະ. ພໍດີພາບ່າວບຸນເພິ່ນມາມອບເງິນໃຫ້ພີ່ນ້ອງເອີຍເນາະ. ໄປ ນັ້ນແຫຼະ ໄປໄວ ໄປໄວມາພ້າວພີ່ນ້ອງເອີຍເນາະ. ໄປເດີ ເມືອປ້າເດີ ສາວເດີ. ສະບາຍດີ ສາວບ້ານໂຄກໃຫຍ່ ໄປດ່ວນມາດ່ວນ ໄປດ່ວນມາດ່ວນເນາະ. ໂດຍ ໄປ ຍັງບໍ່ໄດ້ເມືອບໍ່? ນ້ອງເພິ່ນກໍຊິໄດ້ກັບແລ້ວ. ໂອເຄ ໂອເຄ ໄປອອກກັນເດີຊະເດີ. ໂດຍ ໄປ ໂດຍ ໂອເຄ ຈ້າ ຈ້າ.